ມື້ນີ້ຫັ້ນເປັນວັນເກີດຂອງແມ່ຕູ້ໝ່ອນຢູ່ໃນເມືອງ ແມ່ຍ່າຂ້າໄປໃນເມືອງເພື່ອວ່າຈະໄປສະຫຼອງວັນເກີດ ກິນເຂົ້າຮ່ວມນຳພີ່ນ້ອງຂະເຈົ້າຫັ້ນລະ ອ້າຍເອື້ອຍນ້ອງຂອງຂະເຈົ້າທັງໝົດຫັ້ນມີຫ້າຄົນ ແຕ່ວ່າມີແຕ່ສີ່ຄົນອັນໄປກິນຫັ້ນ ແລ້ວກະມີລູກໆຫຼານໆລາວຫັ້ນແດ່. ປີນີ້ແມ່ຕູ້ໝ່ອນກະພໍດີຄົບ 90 ປີ ແຕ່ວ່າຂ້ອຍກັບເຟີກັດຫັ້ນບໍ່ໄດ້ໄປ ເພາະວ່າເຟີກັດຫັ້ນບໍ່ສະບາຍແອວຢູ່ທັດ ກະເລີຍບໍ່ຢາກພາໄປນຳຫັ້ນນະ. ຕອນລາວໄປຫັ້ນໄປຕອນ 10 ໂມງເຊົ້າ ຕອນກັບມາຫັ້ນ 3-4 ໂມງແລງ. ເຖິງວ່າຂ້ອຍຈະບໍ່ໄດ້ໄປນຳລາວກະຢ່າ ແຕ່ວ່າຕອນມານີ້ລາວກະບໍ່ລືມທີ່ຈະຫໍ່ອັນກິນມາໃຫ້ຂ້ອຍ ລາວຫໍ່ມາສອງອັນນີ້ລະ. ອັນດຳໆນີ້ກະຈະເປັນເມນູໜຶ້ງຜັກດອງໃສ່ນ້ຳມັນໝູ. ຜັກດຳໆນີ້ກະຈະເປັນຜັກກາດທີ່ຂ້ອຍມັກລົງຄລິບ ຂະເຈົ້າຕາກແດດແຫ້ງໆ ແລ້ວຂະເຈົ້າມາເຮັດຜັກດອງແບບນີ້. ແລະອັນຂາວໆແມ່ນປຽກນ້ຳມັນໝູ ຂະເຈົ້າໜຶ້ງ ແລ້ວຂະເຈົ້າປົ່ນຜັກອັນນີ້ລະ ເພື່ອວ່າເວລາກິນມັນຈະບໍ່ໄດ້ລ້ຽນ. ຜັກດອງນີ້ມັນຢາກສົ້ມໆໜ້ອຍໜຶ່ງເດ້ ກິນປົ່ນມັນກະຈະບໍ່ໄດ້ລ້ຽນເກີນໄປ. ຄັນວ່າກິນນ້ຳມັນໝູສົດໆ ມັນກະຈະລ້ຽນໂພດ. ມີກ້ອນໝັ່ນໂຖອີກສອງສາມກ້ອນພຸ້ນລະ ລາວເອົາຍັດໃສ່ນຳກັນມາເລີຍ. ບັດນັ້ນຂ້ອຍກະຈະຕັກໃສ່ຖ້ວຍຕຽມໄປອຸ່ນ ແລ້ວກະກິນເຂົ້າແລງ. ແຕ່ວ່າຄັນຂ້ອຍໄປນີ້ກະໜ້າຈະຫໍ່ມາຄືກັນຫັ້ນລະ ເພາະວ່າແຕ່ລະເທື່ອໄປດົງໄປງານໄປຫັ້ນໄປນີ້ ອັນກິນເຫຼືອກະມັກຫໍ່ກັບມາເຮືອນ. ໂຕທີສອງນີ້ເປັນຕົ້ມແຄຣອດໃສ່ຊີ້ນງົວ ຂະເຈົ້າຕຸນບັກດົນໆ ເນື້ອຈົນວ່ານິ້ມເປື່ອຍ. ຄັນແມ່ນບ້ານເຮົາກະຄືຈະແມ່ນອົບຊີ້ນງົວໃສ່ຫົວມັນຝຣັ່ງອັນໃດຫັ້ນລະ.